ເອົາ ມື້ນີ້ມາເຈີກັນເນາະ ກັບຊ່ອງຫ້ວຍຫ້າງ Channel ນັ້ນເອງ. ມື້ນີ້ເຮົາຊິພາທຸກຄົນມາປ່ຽນຫົວພິມເຈົ້າຕົວ Epson ເນາະ L360 ຫຼືວ່າຕະກູນ L ນັ້ນເອງເນາະ ທີ່ວ່າຫົວພິມມັນພິມບໍ່ອອກນັ້ນເອງເນາະ. ເຮົາໄດ້ສັ່ງອາໄຫຼ່ມາແລ້ວ ອາໄຫຼ່ຫົວພິມໃໝ່ເລີຍເນາະ. ດຽວເຮົາຊິມາມ້າງນຳກັນເລີຍເນາະ. ເນາະ ທຳອິດເຮົາກະມາມ້າງຊຸດນີ້ກ່ອນເນາະ ນັອດຊຸດນີ້ກ່ອນ ເຮົາມ້າງເອົາສະແກນເນີຕົວນີ້ອອກເນາະ ໃສ່ກະໄດ້ເນາະ. ຫຼັງຈາກນັ້ນເຮົາກະຍົກຕົວນີ້ຂຶ້ນເນາະ. ຍົກຕົວນີ້ຂຶ້ນແລ້ວ ເຮົາມາທຳການຫັນນັອດຕົວນີ້ຢູ່ພື້ນນີ້ເນາະ ທຸກຄົນຈະເຫັນແລ້ວເນາະ. ເນາະ ຫຼັງຈາກເຮົາຫັນນັອດຕົວນີ້ອອກແລ້ວ ເຮົາກໍທຳການແກະເລີຍນະ ແກະຕົວນີ້ເນາະ ເຮົາງັດຂຶ້ນໄປເລີຍ. ເນາະ ເອົາຕົວນີ້ອອກກ່ອນເນາະ. ຫຼັງຈາກນັ້ນເຮົາກໍດຶງສະແກນເນີອອກເນາະ. ສະແກນເນີອອກກ່ອນ ແລ້ວເຮົາກໍທຳການຍົກຕົວນີ້ໃຫ້ພົ້ນເນາະ. ແລ້ວເຮົາປົດສະແກນເນີອອກແລ້ວເນາະ ປົດສະແກນເນີອອກແລ້ວ. ບາດນີ້ເຮົາກະເລື່ອນນີ້ ເລື່ອນຫົວພິມມາທາງພີ້ເນາະ. ຖ້າວ່າທຸກຄົນເລື່ອນບໍ່ໄດ້ເນາະ ໃຫ້ທຸກຄົນສັງເກດເບິ່ງລັອກເນາະ ນີ້ລັອກຂາວໆຢູ່ນີ້ເນາະ ລັອກຂາວໆຢູ່ນີ້ເນາະ. ເຮົາເອົາໄຂຄວງງັດນີ້ນະ ງັດໄປແບບນີ້ ນີ້ເນາະ ງັດລັອກຕົວນີ້ເນາະ. ແລ້ວເຮົາກໍທຳການເລື່ອນມາ ເລື່ອນມາ ເລື່ອນມາແລ້ວເຮົາມາຫັນຕົວນີ້ອອກນີ້ເນາະ ມີນັອດໜຶ່ງໂຕນີ້ເນາະ ຫັນອັນນີ້ເນາະ ແລ້ວທຳການເລື່ອນມາທາງພີ້ເນາະ ເລື່ອນມາແບບນີ້ເນາະ ເລື່ອນຫົວພິມອອກມານີ້ເນາະ ຕົວຂອບ ຫຼັງຈາກນັ້ນເຮົາກະ ນີ້ເນາະ ເຮົາເອົາຕົວຂອບນີ້ອອກເນາະ ເຮົາໃສ່ນີ້ເນາະ ໃສ່ພວກງັດອອກເນາະ ເນາະ. ເຫັນບໍ່ເນາະ? ເຮົາໃສ່ງັດໄປອອກເນາະ ເຮົາງັດໄປອອກແລ້ວເຮົາກໍດຶງລົງເນາະ ນີ້ເນາະ ຕົວຂອບ ອັນນີ້ຕົວຂອບສາຍແພເນາະ. ຫຼັງຈາກນັ້ນເຮົາກະ ນີ້ເນາະ ເຮົາເອົາສາຍຕົວນີ້ອອກນີ້ເນາະ ເຮົາໃສ່ໄຂຄວງງັດບາດນີ້ເນາະ. ນີ້ເນາະ ມັນມີລັອກມັນແບບນີ້ເນາະ ເຮົາກໍອອກເລີຍເນາະ ນີ້ເນາະ ນີ້ເນາະ ອັນນີ້ເນາະ ນີ້ເນາະ ແລ້ວເຮົາກໍຍົກອອກເລີຍເນາະ. ນີ້ເນາະ ເອົາຍົກອອກເລີຍ. ຫຼັງຈາກນັ້ນເຮົາກະມາທຳການເອົາຕົວນີ້ອອກນີ້ເນາະ ເອົາຕົວນີ້ອອກກ່ອນເນາະ. ເຮົາຍູ້ນີ້ເນາະ ລັອກມັນຢູ່ທາງຂ້າງນີ້ເນາະ ນີ້ເນາະ ຕົວນີ້ມັນກໍຢູ່ທາງຂ້າງເນາະ. ເຮົາກໍທຳການປົດອອກມາແບບນີ້ເລີຍເນາະ. ຫຼັງຈາກນັ້ນເຮົາກໍທຳການຫັນນັອດນີ້ເນາະ ນັອດສາມໂຕຢູ່ນີ້ເນາະ ນີ້ເນາະ ເຫັນເນາະ ເຫັນເນາະ ນັອດສາມໂຕເນາະ ໜຶ່ງ ສອງ ສາມ ນີ້ເນາະ. ເຮົາທຳການຫັນນັອດຕົວນີ້ ກ່ອນອື່ນເຮົາກະມາຖອດສາຍແພອອກກ່ອນເນາະ. ຖອດສາຍແພອອກກ່ອນ. ຖອດສາຍແພອອກ. ຖອດສາຍແພອອກກ່ອນເນາະ. ມັນເປື້ອນເນາະພີ່ນ້ອງເນາະ. ສາຍແພຕົວນີ້ ໂອເຄ ແລ້ວຫຼັງຈາກນັ້ນເຮົາຊິອະນາໄມສາຍແພເນາະ. ຖອດສາຍແພອອກມາແລ້ວ ເຮົາກໍທຳການຫັນນັອດສາມອັນເນາະ. ຈາກເຮົານັ້ນຫັນນັອດສາມອັນແລ້ວ ເຮົາກໍທຳການຍົກເລີຍເນາະ ຍົກຫົວນີ້ອອກມາເລີຍເນາະທຸກຄົນເນາະ. ອັນນີ້ຄືຫົວພິມຕົວເກົ່າມັນເນາະ ທີ່ວ່າມັນເພແລ້ວກໍດີເນາະ. ນີ້ຫົວພິມຕົວເກົ່າເນາະ. ດຽວເຮົາຊິເອົາຫົວພິມຕົວໃໝ່ມາໃສ່ບັດນີ້ເນາະ. ນີ້ເນາະ ຫົວພິມຕົວໃໝ່ນີ້ເນາະ ຫົວພິມທີ່ວ່າເຮົາສັ່ງມາ ບ້ານເຮົາບໍ່ມີຂາຍເດີຕົວນີ້ເນາະ ແຕ່ວ່າຮ້ານດັງໆຢູ່ໃນ ຍັງບໍ່ມີຂາຍນັ້ນເອງເນາະ. ເຮົາໄປສັ່ງຈາກປະເທດເພື່ອນບ້ານເດ້ ນີ້ເນາະ. ຫົວພິມຕົວໃໝ່ເດີ ນີ້ເນາະ ຫົວພິມຕົວເກົ່າເດີ. ຫຼັງຈາກນັ້ນເຮົາກໍເອົາຕົວໃໝ່ເນາະ ຕົວໃໝ່ເນາະ ຕົວນີ້ ຫົວພິມຕົວໃໝ່ນີ້ ເຮົາມາໃສ່ເນາະ. ກ່ອນອື່ນເຮົາກໍເຊັດກ່ອນເນາະ ເຊັດກ່ອນ. ຫຼັງຈາກນັ້ນເຮົາກໍເອົາມາສຽບສາຍແພເນາະ. ສາຍແພນີ້ເຮົາຕ້ອງເອົາລອດທາງພື້ນມັນເນາະ ເພື່ອຄວາມສະດວກໃນການສຽບສາຍແພເນາະ. ເຮົາລອດທາງພື້ນ ລອດທາງພື້ນແລ້ວເຮົາກໍທຳການສຽບເລີຍເນາະ. ຫຼັງຈາກເຮົາສຽບນະ ເຮົາຕ້ອງສຽບແໜ້ນໆເນາະ ສຽບໃຫ້ເຂົ້າຕົງໆເນາະ. ຄັນເຮົາສຽບບໍ່ແໜ້ນແລ້ວມັນຈະບໍ່ໄດ້ເນາະ. ເຮົາສຽບຕ້ອງໃຫ້ມັນເຂົ້າ ໃຫ້ມັນສຸດນັ້ນເອງເນາະ ສຽບສາຍແພເນາະ. ສຽບ ເພາະວ່າຂັ້ນຕອນການສຽບສາຍແພນີ້ ເຮົາກໍຕ້ອງໃຊ້ຄວາມພະຍາຍາມແດ່ໜ້ອຍໜຶ່ງ ເພາະວ່າມັນຈະຫຍຸ້ງຍາກແດ່ເນາະ ຕ້ອງໃຊ້ຄວາມສາມາດແດ່ໜ້ອຍໜຶ່ງເນາະ ເຂົ້າຊ່ວຍເນາະ. ຫຼັງຈາກເຮົາສຽບປຶບ ເຮົາຮູ້ສຶກວ່າແໜ້ນແລ້ວ ເຮົາກໍເອົາລົງບາດນີ້ເນາະ ເຮົາລົງ ເອົາເຂົ້າສະລັອດເນາະ ເຮົາວາງລົງຕາມຕຳແໜ່ງ ໃຫ້ມັນຖືກຕຳແໜ່ງມັນເດ້ ເຮົາກໍວາງລົງ ວາງລົງເນາະ ຕົວນີ້. ວາງລົງ ຫຼັງຈາກເຮົາວາງເນາະ ນີ້ເຮົາວາງລົງໃຫ້ມັນຖືກຕຳແໜ່ງມັນ ຖືກຕຳແໜ່ງເນາະ. ຈາກນັ້ນເຮົາກະເອົາຝານັ້ນນະ ຝາຄອບສາຍແພທາງຂ້າງເນາະ ເຮົາໃສ່ລົງເນາະ ເຮົາໃສ່ແລ້ວເຮົາກໍກົດລົງນັ້ນເອງເນາະ. ຕ້ອງໃສ່ໃຫ້ມັນຖືກເນາະ ເຮົາຕ້ອງຈັດລຽງສາຍແພໃຫ້ມັນເຂົ້າໝູດເຂົ້າຊົງນັ້ນເນາະ ໃນການຈັດລຽງສາຍແພນີ້. ຫຼັງຈາກນັ້ນເຮົາກໍກົດເນາະ ກົດລົງເນາະ ມັນຈະດັງແກັບເນາະ ຖ້າມັນຖືກລັອກມັນເນາະ. ອັນນີ້ກໍຄືເຮົາໃສ່ຝາຄອບສາຍແພມັນເນາະ ຕົວນີ້ນະ. ຫຼັງຈາກນັ້ນເຮົາກໍເອົານັອດເນາະ ມາຫັນບາດນີ້ເນາະ ນັອດສາມໂຕເນາະ. ຈາກເຮົາຫັນເນາະ. ຫັ້ນນີ້ບໍ່ແໜ້ນປານໃດກໍໄດ້ເນາະ ເພາະວ່າເອົາພໍຕຶງໆເນາະ ຫັ້ນເນາະ. ຫຼັງຈາກເຮົາຫັນນັອດແລ້ວ ເຮົາກໍເອົາລັອກຕົວນີ້ ເອົາລັອກລົງກ່ອນເນາະ ເອົາລັອກຕົວນີ້ລົງກ່ອນນີ້ເນາະ ເຮົາກໍສຽບລົງເລີຍເນາະ ມັນເຂົ້າລັອກ ມັນຈະດັງແກັກດອກເນາະ. ມັນຈະມີລັອກມັນ ເອົາສຽບລົງ ຕົວນີ້ຂັ້ນຕອນການສຽບນີ້ ມັນກໍຈະມີສະລັອດມັນເອງເນາະ ຢູ່ຫັ້ນເນາະ ອັນນີ້ສຽບລົງ ດັງແກັກ ມັນຈະແໜ້ນເລີຍເນາະ. ຫຼັງຈາກນັ້ນເຮົາກໍເອົາຕະລັບໝຶກນີ້ລົງເນາະ ເລີ່ມຕົ້ນກັບໝຶກສີດຳກ່ອນເນາະ ແລ້ວກໍໝຶກສີມ່ວງ ສີເຫຼືອງເນາະ ໝຶກສີເຫຼືອງ ໝຶກສີເຫຼືອງ ແລ້ວກໍໝຶກສີມ່ວງ ສີຟ້າ ຕາມໆໄປນັ້ນເອງ. ເຮົາກໍຄ່ອຍໆກົດລົງນະເນາະ ຄັນເຮົາໃສ່ຖືກລັອກມັນຈະງ່າຍຢູ່ດອກເນາະ ອັນນີ້ເຮົາກໍຕ້ອງໃຊ້ຄວາມພະຍາຍາມໜ້ອຍໜຶ່ງເນາະ ກົດລົງແກັກແກັກເນາະ ມັນຈະດັງເອງນະ. ຖ້າສາຍແພມັນດະ ມັນເຈົ້າກໍຕ້ອງຍົກໆຂຶ້ນເນາະ ສາຍນັ້ນ ສາຍໝຶກເນາະ ທໍ່ນ້ຳໝຶກໄຫຼມານະ ແລ້ວກໍຄ່ອຍຍົກຂຶ້ນ ແລ້ວກໍເຮົາຄົມລົງເນາະ ລົງດັງແກັກດອກ ຖືກເນາະ ອັນນີ້ ຫຼັງຈາກເຮົາໃສ່ໝົດແລ້ວ ມັນແໜ້ນແລ້ວເນາະ ແລ້ວເຮົາກໍເອົາຝາຄອບ ຝາຄອບເນາະ ຝາຄອບມາສາຍໝຶກເນາະ ຝາຄອບຕົວນີ້ໃສ່ເນາະ ເຮົາຈະລຽງ ຕອນນີ້ເຮົາຈະລຽງເນາະ ຈະລຽງສາຍເນາະ ຫຼັງຈາກນັ້ນເຮົາກໍຄົມ ເຮົາໃສ່ໃຫ້ມັນຖືກລັອກມັນເນາະ ແລ້ວເຮົາກໍເລື່ອນໄປດ້ານຊ້າຍມືເນາະ ເລື່ອນເນາະ ເຮົາຄົມຖືກ ເລື່ອນຊ້າຍມື ເຮົາເລື່ອນຊ້າຍມືເລີຍ. ມັນຈະມີລັອກທາງໜ້ານີ້ເນາະ ລັອກທາງໜ້າທາງຫຼັງເນາະ ເຮົາເລື່ອນໄປດັງແກັກເນາະ ຖືວ່າ ຫຼັງຈາກນັ້ນເຮົາກໍເອົານັອດມາຫັນໃສ່ເນາະ ນັອດມາຫັນໃສ່. ອັນຕົວລະວິດເຮົາກໍມັນບໍ່ຢາກດູດນັອດປານໃດເນາະ ເພາະວ່າເຫຼັກກາມັນຢາກອັນນັ້ນນະ ຫັນປຶບເນາະ. ແລ້ວເນາະ ຫຼັງຈາກນັ້ນເຮົາກໍເອົາຝາຕົວນີ້ເນາະ ຝາຕົວນີ້ ອັນນີ້ເຮົາທົດສອບເວລາການໃສ່ເນາະ ຕອນເຮົາທົດສອບກ່ອນວ່າເຮົາໃສ່ແບບໃດເນາະ ເພາະວ່າເຮົາຕ້ອງເອົາສະແກນໃສ່ກ່ອນເນາະ ນັ້ນເອງເນາະ. ເນາະ ເຮົາເອົາເລື່ອນອັນມາທາງຊ້າຍມືເນາະ ອັນນີ້ເຮົາຊິໃສ່ເປັນຕົວຢ່າງເນາະ ໃສ່ຕົວຢ່າງກ່ອນ ເພາະວ່າເຮົາຊິໃສ່ຕົວນີ້ເລີຍ ມັນຍັງບໍ່ໄດ້ເທື່ອເດ້ເນາະ ເຮົາຕ້ອງໃສ່ປະມານນີ້ເນາະ ໃຫ້ມັນລົງລັອກຕົວນີ້ ແລ້ວເຮົາກໍເງີ້ງຂຶ້ນເນາະ ຝາທາງຫຼັງທາງຂ້າງມັນນີ້ເນາະ ເງີ້ງຂຶ້ນມາ ແລ້ວເຮົາກໍໃສ່ຕ້ອງລັອກ. ກ່ອນອື່ນເຮົາຊິໃສ່ຕົວນີ້ ເຮົາຕ້ອງເອົາສະແກນເນີມາໃສ່ກ່ອນເນາະ. ນີ້ເຮົາຕ້ອງເອົາສະແກນເນີມາເນາະ ເອົາສະແກນເນີມາ ເຮົາກໍເອົາສາຍແພມັນລອດພື້ນເນາະ ແລ້ວເຮົາເອົາໄຂຄວງມາງັດຂຶ້ນເນາະ ຕົວນີ້ເນາະ ເຮົາຕ້ອງໃຊ້ຄວາມພະຍາຍາມໜ້ອຍໜຶ່ງເນາະ ໃນການໃສ່ສະແກນເນີນີ້ເນາະ ໃສ່ສະແກນເນີ ເຮົາກໍກຽມຕົວລະບິດນັ້ນເອງເນາະ ຫຼືວ່າພາສາໄທເອີ້ນວ່າໄຂຄວງນັ້ນເອງເນາະ ເຮົາກໍເອົາລົງກ່ອນ ທາງແຖບຖາດກະດາດທາງຫຼັງນີ້ເນາະ ເອົາລົງກ່ອນ ຍູ້ລົງກ່ອນ. ຕ້ອງຄ່ອຍເນາະ ຂັ້ນຕອນນີ້ລະມັດລະວັງແດ່ເນາະ. ເຮັດຕົວຈິງອາດຊິຮູ້ເນາະວ່າຂັ້ນຕອນມັນເນາະ ເຮົາຕ້ອງເອົາລົງຕົວນີ້ກ່ອນເນາະ ເອົາລົງຫາກະດາດທາງຫຼັງ. ຫຼັງຈາກເຮົາເອົາລົງແລ້ວ ເຮົາກໍຍໍຂຶ້ນເນາະ ຖາດຕົວນີ້ເນາະ ຍໍຂຶ້ນ ຍໍຂຶ້ນປະມານເຮົາ ແລ້ວກໍເຮົາກໍເອົາສາຍແພງັດຂຶ້ນເນາະ ເອົາຕົວລະບິດງັດສາຍແພຂຶ້ນເນາະ. ງັດຂຶ້ນແລ້ວເຮົາກໍໃຫ້ມັນລອດແມ່ເຫຼັກໂຕນີ້ເນາະ ລອດແມ່ເຫຼັກແລ້ວເຮົາກໍສຽບເຂົ້າຊ່ອງສຽບສາຍແພຂອງບອດເລີຍເນາະ. ຂັ້ນຕອນສຽບສາຍແພນີ້ກໍຕ້ອງໃຊ້ຄວາມພະຍາຍາມອີກເນາະ ເພາະວ່າມັນກໍບໍ່ງ່າຍເນາະ ເຮົາລອດເນາະ ເຮົາລອດແລ້ວ. ຂັ້ນຕອນນີ້ທຸກຄົນອາດຊິບໍ່ເຫັນເນາະ ເພາະວ່າມັນຈະບັງແດ່ເນາະ ເພາະວ່າເຮົາກໍໃສ່ ເຮົາສຽບສາຍແພມັນກໍຂັດໆເນາະ ເພາະວ່າອາດຊິບໍ່ເຫັນແຈ້ງ. ສຽບຕົງໆເຂົ້າໄປເລີຍເນາະ ນີ້ເນາະ ດັງກຶກ ສຽບເຂົ້າໄປກຶກ ເຮົາຮູ້ສຶກວ່າມັນໝັ້ນໃຈແລ້ວເນາະ ມັນແໜ້ນແລ້ວ ສຽບ. ຫຼັງຈາກເຮົາໃສ່ຮຽບຮ້ອຍແລ້ວ ເຮົາກໍເລື່ອນເນາະ ເຮົາຍົກຂຶ້ນເນາະ ຝາທັດ ເຮົາເລື່ອນໃຫ້ມັນເຂົ້າລັອກມັນເນາະ ເລື່ອນເນາະ ເຮົາເລື່ອນ ແລ້ວເຮົາກໍຄົມລົງເນາະ. ຄັນຖ້າມັນເຂົ້າລັອກແລ້ວມັນຈະເງີ້ງຢູ່ແບບນີ້ເນາະ. ຫຼັງຈາກນັ້ນເຮົາກໍໃສ່ແຖບຝາໂຕທີ່ວ່າເຮົາອະທິບາຍເບື້ອງຕົ້ນເນາະ ທີ່ວ່າເຮົາໃສ່ເນາະ ເຮົາໃສ່ ເຮົາກໍໃສ່ໃຫ້ມັນເຂົ້າລັອກນັ້ນເອງ ໃສ່ໃຫ້ມັນເຂົ້າລັອກແບບນີ້ ແລ້ວເຮົາກໍຍົກຂຶ້ນເນາະ ຝາມັນເນາະ. ວັນນີ້ເຮົາກໍຍົກຂຶ້ນຄືກັນນີ້ເນາະ ຍົກຂຶ້ນ ຍົກຂຶ້ນ ເຮົາກໍບີບລົງ. ຄັນຖ້າມັນເຂົ້າລັອກ ມັນຈະກົດດັງແປັກແລ້ວເນາະ ຫຼັງຈາກນັ້ນມັນກໍແລ້ວນີ້ເນາະ. ເຮົາກໍງັບລົງ ງັບລົງແລ້ວເຮົາກໍມາທຳການຫັນນັອດເນາະ ຫັນນັອດບ່ອນມັນຍຶດໂຕຝາສະແກນເນີເນາະ. ຫັນນັອດຢູ່ພື້ນນີ້ກ່ອນເນາະ ເນາະ ຢູ່ພື້ນນີ້. ຫັນນັອດໂຕນີ້ແລ້ວ ແລ້ວກໍຫັນນັອດໂຕເທິງອີກເນາະ ຍັງມີອີກນັອດໜຶ່ງອັນຢູ່ນີ້ເນາະ. ເຮົາຫັນນັອດໂຕເທິງນີ້ ຫັນນັອດໂຕເທິງແລ້ວເນາະ ເປັນອັນເສັດສິ້ນນັ້ນເອງເນາະ ສຳລັບການປ່ຽນອັນຫົວໝຶກປຣິນເຕີ ເອັບສັນຕະກູນແອລນັ້ນເອງເນາະ. ຖ້າວ່າທຸກຄົນເຫັນວ່າຄລິບເຮົາເປັນປະໂຫຍດເນາະ ກໍຝາກທຸກຄົນກົດໄລກົດແຊເນາະ ກົດຕິດຕາມຊ່ອງຂອງເຮົາແດ່ເດີເນາະ. ເຈີກັນໃໝ່ອີພີໜ້າເນາະ ຂໍຂອບໃຈເນາະ.